ໃສ່ຄວາມຄົນອື່ນ. ໃນຫຼັກສູດຂອງມັນນະ ໂຈມຕີຜູ້ອື່ນ ໃສ່ຮ້າຍຜູ້ອື່ນ. ແມ້ແຕ່ລາວດ້ວຍກັນມັນກໍໃສ່ຮ້າຍວ່າບໍ່ດີ. ພະມະຫາກະສັດລາວນີ້ສຸດດີທີ່ສຸດໃນໂລກ. ບໍ່ມີເງິນ ບໍ່ມີລົດ ບໍ່ມີບ້ານ ເຮັດນາກິນ. ເຈົ້າຊີວິດລາວ ມັນຊິເອົາສ່ຳໃດ? ປານນັ້ນມັນເອົາໄປຂ້າພີ່ນ້ອງ. ຄັນຊິມາທຽບໃສ່ບັກສອນໄຊ ບັກທອງລຸນ ມັນຕາຍ 8 ເທົ່າ 10 ເທົ່າ 20 ເທົ່າ. ສະບາຍດີ ໂຈເຊບພິກ JP ເນາະ ສະບາຍດີ. ເຫັນບໍ່? ຖ້າຈະເອົາຄົນແບບນັ້ນ ໃຜຜິດລະໄປຂ້າ ໃຜຜິດໄປຂ້າ. ບັກທອງລຸນຕາຍ 30 ເທື່ອ ຕາຍ 100 ເທື່ອ ພີ່ນ້ອງ. ອັນນີ້ເວົ້າຄວາມຈິງໄດ໋ ພີ່ນ້ອງເອີຍ. ສະບາຍດີ ສົມຊາຍ. ໃຫ້ຄິດເບິ່ງ ຊິໄປວ່າອາເມລິກາ ຍ້ອນອາເມລິກາສອນແຂ້ລອຍນ້ຳ. ໂອ້ຍ ປະເທດລາວພວກເຈົ້າກໍຊ່າງເວົ້າ. ຄັນອາເມລິກາຊິທຳລາຍພວກເຈົ້າ ມັນຊິເຫຼືອຫຍັງ? ອາເມລິກາເຂົາບໍ່ໄດ້ມາທຳລາຍປະເທດລາວ, ຍາມໃດເຂົາກໍບໍ່ໄດ້ທຳລາຍປະເທດລາວນະ. ມັນຂີ້ເລັບເຂົານະ. ພວກເຈົ້າເຂົ້າໃຈແລ້ວບໍ? ພວກເຈົ້າຊິກະຫາວຊຳຫາວຫຍັງ? ແຕ່ຄຳເວົ້ານະແມ່ນພວກເຈົ້າຖືກສອນມາ, ຖືກສ່ຽມມາ. ແມ່ນບໍ່ ຍອດທອງ? ມັນກໍເປັນຈັ່ງຊັ້ນ. ເຫັນບໍ່ລະ? ແຕ່ທີ່ຈິງແລ້ວອາເມລິກາມາຊ່ອຍລາວ, ລະບອບນີ້ກໍອາເມລິກາຊ່ອຍ, ລະບອບກ່ອນກໍອາເມລິກາຊ່ອຍ. ມັນຈັກລ້ານຈັກໂກດແລ້ວທີ່ເຂົາໃຫ້ນັ້ນນະ, ໃຫ້ລ້າໆນັ້ນນະ. ລະບອບໃຫ້ແກ່ລາວກໍອາເມລິກາຊ່ອຍ, ຢູເສດເຂົາມາຊ່ອຍ. ປະເທດໃດຈົນ, ປະເທດໃດພັດນ້ອຍພັດນາ ເຂົາຊ່ອຍເບິດ, ໄທເຂົາກໍຊ່ອຍ. ໃນໂລກນີ້ນະ ງົບປະມານຢູເສດມະຫາສານເຂົ້າໄປຊ່ອຍຄົນນະ. ແຕ່ວ່າເປັນຫຍັງຈັ່ງຖືກອິດສາບັງບຽດ? ເພາະເຂົາຮັ່ງມີເຂົາໃຫຍ່, ຄົນລະຊັງເຂົາ. ແຕ່ທີ່ຈິງແລ້ວ ພວກເຈົ້າເຫັນແຕ່ເປືອກນອກມັນ, ເປືອກໃນເຈົ້າບໍ່ເຫັນ. ບັນຫາກັບອີຣານ ພວກເຈົ້າບໍ່ຈັກແຕ່ຕົ້ນມັນເກີດຫຍັງຂຶ້ນ, ພວກເຈົ້າບໍ່ຈັກ. ພວກເຈົ້າບໍ່ຈັກວ່າປະເທດນີ້ເປັນຈັ່ງໃດ. ຕ້ອງເວົ້າຄືນຫຼັງແມ້ ຈັ່ງຊິເຂົ້າໃຈນະ. ແລ້ວພວກເຈົ້າເຫັນຄູ່ມື້ນີ້ຄິດວ່າອາເມລິກາໄປລຸກລານເຂົາ ແມ່ນບໍ່? ພວກເຈົ້າຄິດຈັ່ງຊັ້ນແມ່ນບໍ່? ແລະ ຣັດເຊຍໄດ້ໄປລຸກລານຢູເຄຣນ ພວກເຈົ້າຄິດຢູ່ບໍ່? ສະບາຍດີທ່ານນວນເຖິງ, ທ່ານບຸນເຖິງ, ທ່ານນວນທາ. ດັ່ງນັ້ນ ຍ້ອນວ່າບໍ່ເຂົ້າໃຈ, ຍ້ອນວ່າບໍ່ຄິດ, ບໍ່ຄົ້ນຄວ້າ, ບໍ່ພິຈາລະນາ, ເລີຍບໍ່ຈັກວ່າໃຜເປັນໃຜ, ເລີຍບໍ່ຈັກວ່າໃຜເປັນເຈົ້າຂອງປະເທດ. ແລະ ພວກເຈົ້າວ່າປົດປ່ອຍ ໄປເອົາແກວມາເປັນນາຍເຈົ້າ, ເອົາເຈັກມາເປັນນາຍເຈົ້າ, ພວກເຈົ້າດີໃຈບໍ່ຄົນລາວ? ຕັ້ງແຕ່ກີ້ລາວເປັນນາຍລາວ, ແລ້ວເອົາກັນໄປຂ້າຖິ້ມຄົນລາວນີ້ນະ, ຂ້າພໍ່ຂ້າແມ່ໂຕເອງແລ້ວ, ໃຫ້ຕ່າງຊາດມາຢຽບປາກ, ຢຽບຫູ, ຢຽບຫົວໄວ້. ພູມໃຈຫຼາຍຊັ້ນບໍ່ແນວນີ້ນະ ພີ່ນ້ອງເອີຍ? ແນວໃດກໍຢ່າດອກ, ຫາກຊິວ່າອັນນັ້ນຈະເວົ້ານຳນ້ອມຈອນເນາະ. ແລ້ວຈັ່ງຄ່ອຍເວົ້າອັນນັ້ນ. ເພາະວ່າອັນນັ້ນເລື່ອງເອເຊຍປາຊີຟິກ ລຸງຈະຄ່ອຍເວົ້າໃຫ້ຟັງເດີ ນ້ອມຈອນເດີ. ດຽວນີ້ໃນປັດຈຸບັນນີ້ 50 ປີນະ ທີ່ເຈົ້າວ່າປົດປ່ອຍຫັ້ນນະ, ຄັນວ່າປະຕິວັດນີ້ນະ ລຸງນີ້ມັນຊີມກ່ອນໝູ່ເດີ. ພວກນີ້ເຂົ້າມາປຶບ ລຸງບໍ່ໜີ, ບໍ່ຍອມໜີ. 1975 ຝຣັ່ງເສດໃຫ້ໄປນຳ. ຄັນຂ້າພະເຈົ້າໄປເມືອງຝຣັ່ງ ຂ້າພະເຈົ້າເປັນດັອກເຕີແລ້ວ ປານນີ້ຮຽນຈົບແລ້ວ, ຈົບດັອກເຕີແລ້ວພີ່ນ້ອງ. ເພາະຂ້າພະເຈົ້າຮຽນແພດສາດແຕ່ທຳອິດໂລດເດ, ຮຽນແພດສາດ 4 ປີແລ້ວເດ, ໃຫ້ໂປຣແກຣມ 4 ປີ ກັບດັອກເຕີໂຣເລ. ຂ້າພະເຈົ້າເລີ່ມໄປໄດ້ແລ້ວ 2 ປີ, ເຫັນບໍ່? ຮຽນພິເສດໄດ໋ພີ່ນ້ອງ, ໃຫ້ກວກພິເສດຢູ່ບ້ານໄດ໋ພີ່ນ້ອງ, ເຫັນບໍ່ລະ? ຢູ່ເມືອງລາວເຮົາແຕ່ກ່ອນບໍ່ມີແບບນີ້, ກວກພິເສດຢູ່ບ້ານ. ຢູ່ປະເທດການາດາ, ຢູ່ປະເທດຝຣັ່ງເສດ, ຢູ່ປະເທດອາເມລິການີ້ ຮຽນຢູ່ບ້ານກໍໄດ້. ຂ້າພະເຈົ້າຊິເວົ້າສູ່ພວກທ່ານຟັງເດີ. ຂ້າພະເຈົ້າຖາມດຣ. ໂດເລ ເອົ້າ ຮຽນຢູ່ບ້ານກໍໄດ້ວະ ເອົາບົດຮຽນໃຫ້ແລ້ວເຈົ້າຮຽນຢູ່ບ້ານ ເພາະມັນບໍ່ມີໂຮງຮຽນເດ້. ໂຮງຮຽນແພດສາດນັ້ນຈະຕ້ອງໄປວຽງຈັນ ແລະ ການຮຽນກໍບໍ່ຄືເຂົາ ເຂົາບໍ່ໃຫ້ໂດຍຕົງ. ອັນນີ້ຂ້າພະເຈົ້າຮຽນໂດຍຕົງ ຮຽນແພດສາດໂດຍຕົງກັບ ດຣ. ໂດເລນະ ເຂົາໃຫ້ກວກພິເສດ ເລີ່ມຈາກອານາໂຕມີ ເລີ່ມຈາກຟີຊິກ ເຄມີໄປ ພີ່ນ້ອງ ເຫັນບໍ່ລະ? ມັນເປັນຈັ່ງຊັ້ນ. ບາດຂ້າພະເຈົ້າມາຢູ່ການາດາ ຂ້າພະເຈົ້າຈັ່ງຮູ້. ລູກຂ້າພະເຈົ້າຮຽນມະຫາວິທະຍາໄລສະແຕນຟອດຫັ້ນນະ ບໍ່ໄດ້ໄປຮຽນຢູ່ພຸ້ນໃດ ຮຽນ à distance ພີ່ນ້ອງ. ມີອາຈານຈິງ ຫຼາຍອາຈານເປັນອາຈານໃຫ້ ແຕ່ຮຽນ à distance ຈ່າຍຄອດເຂົາແລ້ວຮຽນ ຮຽນ à distance ພີ່ນ້ອງ ແລ້ວກໍເສັງ à distance ຈົບມາ ພີ່ນ້ອງ. ເຂົາໄປຮຽນ ເຂົາໄປຜ່ານແຕ່ໄປບັນຊີເຂົ້າໂຮງຮຽນກໍຈົດ. ນັ້ນລະ ໂລກນີ້ມັນທັນສະໄໝໄປຮອດໃສແລ້ວນີ້? ຂ້າພະເຈົ້າເຫັນຄວາມຈິງ. 5 ປີທີ່ຂ້າພະເຈົ້າຢູ່ນຳພວກຄອມມິວນິດນີ້ນະ ຂ້າພະເຈົ້າເຫັນວ່າເຂົາເປັນຜີ ເຂົາບໍ່ແມ່ນຄົນ. ຂ້າພະເຈົ້າເຫັນວ່າເຂົາເປັນຄາດຕະກອນເດ້ ຂ້າພະເຈົ້າຈັ່ງບໍ່ເອົານຳເດ້. ຄັນຂ້າພະເຈົ້າຢາກເປັນໃຫຍ່ເປັນໂຕ ຢາກກິນບ້ານກິນເມືອງ ຢາກເລຍຫັ້ນນະ ຂ້າພະເຈົ້າເປັນໃຫຍ່ແທ້ ເພາະມັນມອບໃຫ້ຂ້າພະເຈົ້າພໍແຮງເລີຍເດ້. ມັນສ້າງຂອງຂ້າພະເຈົ້າເລີຍເດ້ ມັນຢາກໄດ້ຂ້າພະເຈົ້າເດ້. ຂ້າພະເຈົ້າບໍ່ເອົາ ບໍ່ເປັນ. ໃຫ້ໄປຮຽນໂຊວຽດ 6 ປີ ຂ້າພະເຈົ້າກໍບໍ່ໄປ. ແມ່ນລະ ປີເຕີ ວັງ ກ່ອນຈະໃຫ້ມັນ respecte ຫັ້ນນະ ເຮົາຕ້ອງບີບຄໍມັນໄດ໋ ຕ້ອງໃຫ້ໂລກຈັດການມັນໄດ໋. ເຫັນບໍ່? ຍ້ອນຫຍັງ? ຍ້ອນປະຊາຊົນເຮົາບໍ່ເປັນໂຕເອງ. ດຽວນີ້ຊິກັບຄືນໄປຍ້ອງຄາດຕະກອນທີ່ຂ້າພໍ່ຂ້າແມ່ ຂ້າພີ່ຂ້ານ້ອງ ທີ່ເອົາປືນແຈ້ຍິງເຈົ້າໄລ່ຂ້າມນ້ຳຂອງຫັ້ນນະ. ມັນມາໂຄສະນາຊວນເຊື່ອໃນຝຣັ່ງເສດ, ຂ້າພະເຈົ້າຢາກຢູ່ເມືອງຝຣັ່ງເດ້, ຂ້າພະເຈົ້າຊິຕີປາກສະຖານທູດ, ຂ້າພະເຈົ້າຊິເຕະປາກລູກບັກສຸພັນທະວົງຫັ້ນໂລດ, ເຕະປາກກີກໂລດນະ. ຂ້າພະເຈົ້າຊິເອົາໄຂ່ໃສ່ໝາກກະທຸນຍິງໃສ່ໜ້າຜາກມັນທຸກມື້ທຸກມື້ໂລດນະ, ມັນມານະ. ມຶງມາຫຍັງບັກຜີບ້າ? ເຫັນບໍ່? ບໍ່ແມ່ນຮຸນແຮງໃດນີ້ນະ. ຂ້າພະເຈົ້າຊິເອົາໄຂ່ເນົ່າໄປຕາກແດດໄວ້, ມັນມາແລ້ວໝາກກະທຸນຟາດໃສ່ໜ້າຜາກມັນໂລດ. ບໍ່ເອົາ. ຖ້າມຶງຢາກປ່ຽນແປງ, ມຶງຢາກຖືກຕ້ອງປອງດອງ, ມຶງຕ້ອງກັບຄືນໄປເບິ່ງສັນຍາ 1973 ວ່າມຶງລັບຫຍັງໄວ້. ພວກສັນດານສັດ, ພວກສັນດານໝາ, ມຶງບໍ່ຕ້ອງມາຮ້ອງຄົນລາວກັບຄືນປະເທດອີກ. ມຶງບໍ່ຕ້ອງມາຕົວະ, ມຶງບໍ່ຕ້ອງມາຫຼອກ, ມຶງບໍ່ຕ້ອງມາແບ່ງແຍກອີກ. ສັນຍານະມັນທຳລາຍ, ມັນຂ້າຄົນເທົ່າໃດ? ຕາຍໄປເຄິ່ງລ້ານ ພີ່ນ້ອງ. ສັນຍາຂ້າຄົນ, ອະນຸສັນຍາຫຼອກຄົນ, ໄປເບິ່ງໂລດ ພີ່ນ້ອງເອີຍ. ແລ້ວພວກລາວນອກນີ້ມັນຕາຍບໍ່ຫຼາບ, ມັນບໍ່ຈື່, ມັນຄວາມຈຳເສື່ອມ, ມັນອັລໄຊເມີ ພີ່ນ້ອງ. ເຖົ້າຊິຕາຍແລ້ວຍັງອັລໄຊເມີ. ເຫັນແກ່ໂຕຢາກ, ເຫັນເຂົາໄປຫຼິ້ນເດັກນ້ອຍກໍຢາກໄປ, ເຫັນເຂົານອນນຳສາວນ້ອຍກໍຢາກໄດ້, ຢາກໄປສວຍໂອກາດ ພີ່ນ້ອງເອີຍ, ເບິດເທົ່ານັ້ນ. ເຫັນແກ່ໂຕ, ຄວາມເຫັນແກ່ໂຕຂອງມະນຸດ. ຂໍໂທດເດີ, ບໍ່ຖືກໃຈພວກເຈົ້າ. ຄັນພວກເຈົ້າບໍ່ເຫັນແກ່ໂຕເກີນໄປນະ, ພວກເຈົ້າບໍ່ໄປຍອມຮັບພວກນີ້ດອກ. ຮັບບໍ່ໄດ້ເດັດຂາດ. ຄວາມຈິງຄືຄວາມຈິງ. ສັດຈັງເວອະມະຕະວາຈາ. ຖ້າຫາກເຈົ້າຄິດແທ້ ເຫັນວ່າເຂົາເຮັດກັບເຈົ້າປານນັ້ນແຫຼະ ຕອນນັ້ນນະກໍໄດ້, ເຫັນວ່າເຂົາເຈົ້າທຳລາຍເຈົ້າພໍແຮງແລ້ວນະ, ເຈົ້າຍັງຊິຄືນໄປໃຫ້ເຂົາທຳລາຍອີກຫວາ? ແມ່ນບໍ່ລະ? ຈຳໄດ້ຕິບຸນຍໍ ມັນເອົາໄປນັ້ນນະ, ມັນໄປກັກໄປຂັງໜ່ວງໜ່ຽວ, ມັນທໍລະມານທຸບຕີນັ້ນນະ, ບາງຄົນຈົນເສຍເສັ້ນມາ. ຄັນວ່າປົດປ່ອຍມັນຕ້ອງດີຂຶ້ນແມ່ນບໍ່ລະ? ມັນວ່າຄົນກິນບ້ານກິນເມືອງ, ຄົນສໍ້ລາດບັງຫຼວງເອົາໄປຂ້າ, ມັນກ່າວຫາເດ້. ບັດເບິ່ງຄັກໆແລ້ວບໍ່ແມ່ນສໍ້ລາດບັງຫຼວງ, ຄົນດີໆມັນກໍຂ້າ. ວ່າແຕ່ເປັນຮຽນຝ່າຍໂລກເສລີມາບໍ່ຖືກໃຈ ມັນຫາເລື່ອງໃສ່ໂລດ. ອັນນີ້ເປັນຄວາມຈິງ, ຂ້າພະເຈົ້າເປັນພະຍານໄດ້. ມຶງຊິຂຶ້ນສານໂຕໃດ, ກູກໍຊິສູ້ມຶງ ບັກທອງລຸນ, ບັກຊາດໝາ, ບັກຊາດໝາທອງລຸນ, ບັກຊາດໝາສອນໄຊ. ສານໂຕໃດມຶງກ້າຂຶ້ນກັບກູບໍ່ ໃນໂລກນີ້? ຂ້າພະເຈົ້າທ້າມາໂລດ. ມຶງແນ່ໃຈຂຶ້ນສານໂລດ, ມາ ຂຶ້ນສານໂລກໂລດ, ສູ້ກັນ. ຖ້າມຶງຊະນະນະ, ຂ້າພະເຈົ້າມີຫຼັກຖານຄົບທີ່ຈະເຮັດພວກນີ້ນະ. ດຽວນີ້ທະນາຄານໂລກເຂົາຟາດມັນ, ຢຽບມັນລົງ, ບໍ່ໃຫ້ມັນມີ, ປິດມັນ. ມັນຊິຕາຍແລ້ວພີ່ນ້ອງ. ແກວເຂົາກໍຖິ້ມມັນແລ້ວ, ນາຍແກວຖິ້ມມັນແລ້ວ. ແກວນັ້ນແລ່ນນຳອາເມລິກາແລ້ວພີ່ນ້ອງ. ບັກແກວມັນສະຫຼາດ, ຮອດຍາມຊິຕາຍມັນຖິ້ມເພິ່ນໄດ໋ບາດນີ້ໄດ໋. ອ້າຍລາວແດງນີ້ເປັນແນວໃດບາດນີ້? ໝາຫາງຂາດ, ໝາຫາງກຸ້ນພີ່ນ້ອງ. ລາວແດງມັນຖີບຫົວວ່າ ເຈົ້າຕ້ອງຟັງຄວາມອາເມລິກາ. ອາເມລິກາຈະມາປົກປ້ອງເອເຊຍປາຊີຟິກ, ຈະຕອບໂຕ້ຈີນ, ຈະຕໍ່ຕ້ານການລຸກລານຈີນ. ແກວມັນຢ້ານຈີນ, ຢ້ານເຈັກ, ມັນຈຶ່ງເພິ່ງບາລະມີອາເມລິກາ. ພວກເຈົ້າຮູ້ແລ້ວບໍ່? ນີ້ ຄວາມຈິງໂລດ ທ່ານນວນທາ, ບໍ່ຕ້ອງຢ້ານ. ມັນເປັນຄວາມຈິງ. ພວກຜີບ້າອັນນີ້ນະ. ພວກໂຈນ ກິນບ້ານກິນເມືອງ, ສໍ້ລາດບັງຫຼວງ, ຂາຍຊາດ, ມັນໄປບໍ່ໄດ້ແລ້ວ. ຖ້າເບິ່ງເດີພີ່ນ້ອງ, ເວນກຳມັນຈະຕອບສະໜອງພວກມັນ. ເວນກຳຊິສະໜອງພວກມັນ. ຂ້າພະເຈົ້າເຫັນກັບຕາວ່າມັນຂ້າຄົນເປັນພັກເປັນເບືອພວກນີ້ນະ. ເວນກຳຕາມສະໜອງມັນພີ່ນ້ອງ. ບາບບຸນຄຸນໂທດມັນຈະມີ. ນີ້ເລື່ອງຄຶດເອົາເບິ່ງພີ່ນ້ອງ. ຫາເລື່ອງ, ຫາເລື່ອງຢາກທຳລາຍກັນ, ໃສ່ຄວາມຢາກທຳລາຍຜູ້ອື່ນ. ແລະເປັນຈັ່ງໃດລະທອງລຸນ? ໂຕມາປົກຄອງປະເທດ 50 ປີ. ຖ້າຂ້າພະເຈົ້ານີ້ນະ, ໃຫ້ຂ້າພະເຈົ້າເອົາຄົນໄປປົກຄອງປະເທດນະ, ຂ້າພະເຈົ້າໄປປົກຄອງປະເທດລາວນີ້ນະ, 10 ປີຂ້າພະເຈົ້າເຫັນຜົນງານໂລດ, ເຊື່ອໄໝ? ມຶງບໍ່ເຊື່ອ, ມຶງລົງແມ່ບັກທອງລຸນ, ລົງແມ່ບັກຊາດໝາ, ມຶງລົງຈາກອຳນາດ, ບັກຊາດຊົ່ວ, ບັກເວນ 500, ບັກຜີປອບ, ບັກກິນຕັບກິນໄຕປະຊາຊົນ. ໃຫ້ມຶງລົງຈາກອຳນາດຫັ້ນນະ. ຄົນລາວຊິແກ້ໄຂບັນຫາເຂົາເອງ. ມຶງເປັນໃຜ? ມຶງບໍ່ອາຍໜ້າບໍ? ຂະໜາດລູກໃພ້ມຶງຍັງບໍ່ເວັ້ນນະ. ບັກສອນໄຊ ພໍ່ມຶງສະແຕກບ້ານສະແຕກເມືອງ, ປາກມຶງເປັນແສງ, ຕາມຶງເປັນແສງ, ມຶງເປັນເລືອດ, ມຶງເປັນຜີປອບແລ້ວ. ນາມສະກຸນສອນໄຊສູນນະ, ນາມສະກຸນສີພັນດອນສູນນະ, ນາມສະກຸນຜີປອບ. ມາກິນບ້ານກິນເມືອງ, ມັນສະແຕກປະຊາຊົນ, ມັນຂົ່ມເຫງປະຊາຊົນ, ເອົາປະຊາຊົນຕົວເອງເປັນທາດ, ໃຫ້ຕ່າງຊາດມາຍ່ອງຍີຈິດໃຈປະຊາຊົນ. ສູຕາຍໄປ ສູບໍ່ໄດ້ເກີດ, ຕາຍບໍ່ໄດ້ຜຸດໄດ້ເກີດ. ສູປະຕິເສດບໍ່ໄດ້ດອກ. ການກະທຳພຶດຕິກຳຂອງພວກສູນັ້ນ ມັນບົ່ງບອກຄວາມຈິງ. ຖ້າຄົນລາວຍັງບໍ່ຫູເບືອ, ຖ້າຄົນລາວຍັງຕາບອດຫູໜວກຢູ່ນະ, ມັນເປັນໄປບໍ່ໄດ້ດອກພີ່ນ້ອງເອີຍ. ໂລກນີ້ມັນຄວາມຈິງມັນຮອດໃສແລ້ວ. ນີ້ແຫຼະພີ່ນ້ອງ, ເຮົາຕ້ອງລົງໂທດມັນ, ເຖິງເວລາແລ້ວ, ເຮົາຕ້ອງຈັດການມັນພີ່ນ້ອງ. ຕຽມໄວ້ພີ່ນ້ອງລູກຫຼານ, ຮອດເວລາລະມ້ຽນເໝົາມັນ, ບໍ່ໃຫ້ມັນໄດ້ຢູ່ອີກ. ເຕະມັນລົງຈາກອຳນາດ, ລາກມັນລົງຈາກອຳນາດ, ໃຫ້ມັນໄປນຳບັກໂປ້ຕີນພຸ້ນ, ໃຫ້ມັນໄປຢູ່ເກົາຫຼີເໜືອພຸ້ນພີ່ນ້ອງ. ມັນມັກຫຼາຍລັດທິຄອມມິວນິດກາກ່ຽວຄອນຕີນນັ້ນ, ຕີນຢັນໜ້າມັນ, ມັນໄປເກົາຫຼີເໜືອພຸ້ນ. ມຶງຈຳໄວ້ທອງລຸນ. ຈຳໃຫ້ກູໃຈຂຶ້ນແຫຼະ, 50 ປີແລ້ວກູເຫັນພວກມຶງນີ້ນະ, ກູທົນບໍ່ໄຫວແລ້ວ. ມຶງເຫຼືອເກີນແລ້ວ. ມຶງບໍ່ແມ່ນຄົນລະ, ມຶງບໍ່ແມ່ນມະນຸດ, ມຶງແມ່ນໝາ, ມຶງແມ່ນຊາດໝາ. ມຶງຊິວ່າມຶງດີຫຼາຍປານໃດ? ມຶງເບິ່ງກະເນາະໜ້າຜາກ.